ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ, ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ກະໃນຄລິບນີ້ພີ່ນ້ອງ, ຄູດອຍຈະມາແຈ້ງໃຫ້ກັບຜູ້ໃຫຍ່ໃຈບຸນ ຫຼືວ່າ FC ຮູ້ພີ່ນ້ອງເນາະ, ກ່ຽວກັບໄຟຟ້າທີ່ວ່າຈະຕໍ່ມາຢູ່ທີ່ບ້ານໃໝ່ຂອງນ້ອງບົວ ນ້ອງບີ ພີ່ນ້ອງເອີຍເນາະ. ກະຄືຫຼັງຈາກທີ່ວ່າຄູດອຍໄປແລ່ນເອກະສານເພື່ອທີ່ວ່າຈະຕໍ່ໄຟຟ້າເຂົ້າຢູ່ທີ່ບ້ານຂອງນ້ອງບົວ ນ້ອງບີ ພີ່ນ້ອງເອີຍເນາະ, ກະຄູດອຍແລ່ນເອກະສານກະມາໄດ້ຢູ່ 3-4 ອາທິດນີ້ແຫຼະພີ່ນ້ອງເນາະ. ກະໄລຍະຜ່ານມາກະຢູ່ມື້ໜຶ່ງສອງມື້ ຄູດອຍກະໄດ້ໂທຫາທາງບໍລິສັດໄຟຟ້າເພິ່ນວ່າຍາມໃດມັນຊິແລ້ວນະພີ່ນ້ອງເນາະ. ແລ້ວກໍທາງໄຟຟ້າເພິ່ນກະບອກວ່າຄິດໄລ່ເງິນຍັງບໍ່ແລ້ວເທື່ອພີ່ນ້ອງເນາະ. ຄິດໄລ່ກໍຄືມັນຈະມີຄ່າມືຄ່າອະໄລທຳໄມຍັງບໍ່ແລ້ວເທື່ອນະພີ່ນ້ອງເນາະ. ຄູດອຍກໍເລີຍລໍຖ້າເນາະ. ຊ່ວງທີ່ວ່າຢູ່ໃນການລໍຖ້າກໍຄື ທາງບໍລິສັດໄຟຟ້າເພິ່ນກໍໃຫ້ຄູດອຍຈ່າຍເປັນຄ່າກ່ອງເຕີໄຟຟ້າພີ່ນ້ອງເນາະ ຫຼືວ່າມີເຕີໄຟຟ້າໂຕທີ່ວ່າມັນໝູນຕິ້ວໆນະພີ່ນ້ອງເນາະ. ກໍຄືໂຕທີ່ວ່າເຮົາຈະຮູ້ວ່າເຮົາເສຍໄຟຫຼາຍໜ້ອຍສ່ຳໃດພີ່ນ້ອງເນາະ. ຄູດອຍກໍບໍ່ແນ່ໃຈວ່າທາງຝັ່ງໄທເພິ່ນຈະເອີ້ນວ່າແມ່ນຫຍັງ, ແຕ່ວ່າຢູ່ທາງຝັ່ງລາວເຂົາຈະເອີ້ນວ່າ ກ່ອງເຕີໄຟຟ້າ ຫຼືວ່າມີເຕີໄຟຟ້າພີ່ນ້ອງເອີຍເນາະ, ຫຼືວ່າບາງທ້ອງຖິ່ນກໍເອີ້ນວ່າເປັນໝໍ້ແບ່ງໄຟຟ້າແບບນີ້ນະພີ່ນ້ອງເນາະ. ຄູດອຍກໍບໍ່ແນ່ໃຈພີ່ນ້ອງເນາະ, ກໍຖ້າຫາກວ່າເວົ້າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພພີ່ນ້ອງເອີຍເນາະ. ແລ້ວກໍຫຼັງຈາກທີ່ວ່າຄູດອຍແລ່ນບັດແລ່ນໃບມາຫຼາຍມື້ເຕີບພີ່ນ້ອງເນາະ, ແລ້ວກໍມາມື້ນີ້ພີ່ນ້ອງເອີຍ ກໍຄືທາງບໍລິສັດໄຟຟ້າເພິ່ນກະໄດ້ໂທຫາຄູດອຍ ແລ້ວກະແຊັດຫາຄູດອຍພີ່ນ້ອງເນາະ, ແລ້ວກະແຊັດມາບອກວ່າ ດຽວນີ້ນີ້ຄືຄິດໄລ່ຄ່າທີ່ວ່າຈະໄປຕໍ່ໄຟຟ້າເຂົ້າຢູ່ທີ່ບ້ານຂອງນ້ອງບົວນ້ອງບີແລ້ວໆ ພີ່ນ້ອງເອີຍເນາະ. ແລ້ວກະບັດນີ້ທາງບໍລິສັດໄຟຟ້າເພິ່ນກະສົ່ງບິນ ຫຼືວ່າສົ່ງຄ່າໃຊ້ຈ່າຍທັງໝົດທີ່ວ່າຄູດອຍຈະຕ້ອງໄປຈ່າຍພີ່ນ້ອງເນາະ. ກໍຄືຄູດອຍເຫັນກໍຄືແບບຊັອກເລີຍພີ່ນ້ອງເນາະ. ໂອ້ ພີ່ນ້ອງ ຄວາມທີ່ວ່າມັນແພງພີ່ນ້ອງເອີຍ, ກໍຄືແພງອີ່ຫຼີພີ່ນ້ອງເນາະ. ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ຟັງໂຕທີ່ວ່າເພິ່ນແຊັດມາພີ່ນ້ອງເນາະ. ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ຟັງເນາະ. ຊາຍ ນ້ອງຊາຍ ດຽວນີ້ອັນ ກົງເຕີນະ ອ້າຍເອົາມາແລ້ວເນີ ມີແຕ່ແຈ້ງໂຕວ່າລາຄາທັງໝົດຫັ້ນນະ ມັນມີເສົາເຫຼັກສອງຕົ້ນ ມັນອອກຢູ່ປະມານ 13,500,000 ນີ້ແຫຼະ ໃບຂີ້ໄລ່ຫັ້ນນະ. ມີແຕ່ວ່າອ້າຍຈະໃຫ້ເຂົາຈອດເສົາດອກເສົາເຫຼັກໄວ້ຖ້າ ມີແຕ່ໂຕໂທຫາເຈົ້າຂອງເຮືອນກໍໄດ້ ກໍໄດ້ເນີ. ມື້ໃດວ່າງແລ້ວຈະໃຫ້ເຂົາແລ່ນໄປດຶງໃຫ້ເນີ. ບາງເທື່ອກໍເປັນຕອນແລງຕອນຫຍັງຫັ້ນນະ. ຖ້າໂຕໄດ້ມາເມືອງກໍ ມື້ທີ່ໄປດຶງກໍອ້າຍໂທບອກ. ນີ້ເນາະ ແລ້ວນີ້ມັນແພງພີ່ນ້ອງເນາະ ຄູດອຍກໍເລີຍຕໍ່ ບອກວ່າໃຫ້ຫຼຸດໃຫ້ຄູດອຍແດ່ນະພີ່ນ້ອງເນາະ. ຂໍໂທດ ກໍແພງຫຼາຍແທ້ວ່າອ້າຍ ຫຼຸດໃຫ້ຕື່ມບໍ່ໄດ້ຫວາອ້າຍ? ສ່ວນໃດກໍແພງ ສາຍໄຟກັບຄ່າສາຍຟືນກັບຫຼັກເຫຼັກຫັ້ນແຫຼະ. ກໍມີແຕ່ເອົາໂຕ 13 ໂຕນັ້ນກໍແລ້ວ ຫຼຸດໃຫ້ອີກ 500,000 ຫັ້ນ ຫຼຸດຄ່າແຮງງານໃຫ້ອີກຫັ້ນ ມັນກໍບໍ່ຫຼາຍແຫຼະ. ເບິ່ງກໍ ຄ່າກົງເຕີກໍ 3,500,000 ແລ້ວເສົາເຫຼັກກໍ ທັງອັນໃຫ້ເຂົາຈອດ ທັງໃຫ້ເຂົາອັນນັ້ນ ເພິ່ນກໍລວມໄລ່ເຂົາອອກຕົ້ນລະລ້ານ ນີ້ ສີ່ເປັນຫ້າເປັນຫົກແລ້ວ ກໍບວກໃສ່ຄ່າສາຍໄຟ ຄ່າແຮງງານ ຄ່ານອກໄຟຫັ້ນ ມັນກໍອີ່ແມ່ນແທ້ແຫຼະ. ນີ້ເນາະ ໂຕນີ້ກະຈະເປັນຄ່າໄຟຟ້າທີ່ວ່າເຮົາຈະຕໍ່ມາຢູ່ທີ່ບ້ານໃໝ່ຂອງ ນ້ອງບົວ ນ້ອງບີ ພີ່ນ້ອງເອີຍເນາະ. ກະສຸດແລ້ວນີ້ ຄູດອຍໄປຈ່າຍຄ່າມີເຕີໄຟຟ້າພີ່ນ້ອງ 3,500,000 ແລ້ວກະບັດນີ້ເພິ່ນມາຄິດໄລ່ທັງໝົດພີ່ນ້ອງເນາະ ລວມມັນຖືກຢູ່ 13,500,000 ພີ່ນ້ອງເອີຍ. ປາດໂທ້ ຄວາມແພງພີ່ນ້ອງເອີຍເນາະ. ກໍຄືເຮົາຕໍ່ໄຟຟ້າມາຈາກ ມາເຂົ້າບ້ານໃໝ່ຂອງນ້ອງບົວ ນ້ອງບີ ພີ່ນ້ອງເນາະ. ຢູ່ໃນນີ້ ຢູ່ໃນ 13,500,000 ໂຕນີ້ເນາະ ມັນຈະມີຄ່າມືເນາະ ດຽວຄູດອຍຈະໄລ່ເນາະ. ກໍຄືອັນທີໜຶ່ງກໍຄືເປັນມີເຕີໄຟຟ້າ ມີເຕີໄຟຟ້ານີ້ກໍຄືເປັນ 3,500,000 ພີ່ນ້ອງເນາະ. ໂຕນີ້ຄູດອຍຈ່າຍແລ້ວເນາະ. ແລ້ວກະເສົາເຫຼັກສອງຕົ້ນພີ່ນ້ອງເອີຍ ເສົາເຫຼັກ ແລ້ວກະສາຍໄຟ ແລ້ວກະດອກໄຟ ແລ້ວກະສາຍໄຟ ແລ້ວກະຄ່າມືພີ່ນ້ອງເນາະ. ລວມກັນທັງໝົດຖືກຢູ່ 13,500,000 ພີ່ນ້ອງເອີຍ. ຄູດອຍຈ່າຍໄປແລ້ວ 3,500,000 ກະຍັງເຫຼືອຢູ່ທີ່ 9,500,000 ພີ່ນ້ອງເນາະ. ແລ້ວບັດນີ້ຄູດອຍຕໍ່ໄດ້ຢູ່ 13 ລ້ານພີ່ນ້ອງເນາະ. ເພາະວ່າມັນແພງໂພດຫັ້ນນະ ແລ້ວກະຄູດອຍກໍເລີຍຕໍ່ເພິ່ນ ເພິ່ນບອກວ່າຫຼຸດໃຫ້ 500,000 ຍັງເຫຼືອແຕ່ 13 ລ້ານພີ່ນ້ອງເອີຍເນາະ. ກະ 13 ລ້ານກໍຖືກຢູ່ 20,000 ພຸ້ນແຫຼະພີ່ນ້ອງເອີຍເນາະ. ກະຫົວທີ ຄູດອຍບອກກັບຜູ້ໃຫຍ່ໃຈບຸນເພິ່ນພີ່ນ້ອງເນາະ ຄູດອຍບອກວ່າມັນໜ້າຈະບໍ່ກາຍ 17,000 18,000 19,000 ຄູດອຍບອກວ່າມັນບໍ່ຮອດ 20,000 ຫັ້ນນະພີ່ນ້ອງເນາະ. ເພາະວ່າຕອນນັ້ນຄູດອຍໄປຕໍ່ຂອງເອື້ອຍແພ້ວກະມີແຕ່ເທົ່າໃດ 9 ລ້ານ 10 ລ້ານນັ້ນແຫຼະພີ່ນ້ອງ. ຖ້າຫາກວ່າຄູດອຍຈື່ບໍ່ຜິດຫັ້ນນະ ມັນກໍຖືກຢູ່ປະມານໝື່ນປາຍ 18,000 19,000 ແບບນີ້ຫັ້ນນະພີ່ນ້ອງເນາະ. ແລ້ວກະມາໂຕນີ້ກໍ ໂອ້ໂທ້ ແພງສຸດພີ່ນ້ອງເອີຍເນາະ. ແລ້ວກະໂຕທີ່ວ່າມັນແພງນີ້ ກະເນື່ອງຈາກວ່າ ອັນໜຶ່ງກໍຄືເຮືອນຂອງນ້ອງບົວນ້ອງບີນີ້ຢູ່ໄກຈາກຫຼັກໄຟຟ້າພີ່ນ້ອງເນາະ. ອັນສອງກໍຄືສາຍໄຟນີ້ມັນຈະຍາວ ຍາວຍັງບໍ່ພໍກໍຄືມັນມີເສົາເຫຼັກອີກສອງຕົ້ນພີ່ນ້ອງເນາະ. ເພາະວ່າດິນຂອງນ້ອງບົວນ້ອງບີເນາະ ຫຼືວ່າບ້ານຂອງນ້ອງບົວນ້ອງບີນີ້ຢູ່ໃນພຸ້ນ ແລ້ວກະບັດນີ້ຈາກເສົາໄຟຟ້ານີ້ ມັນມານີ້ກໍຄືມັນຂ້າມດິນເພິ່ນພີ່ນ້ອງເນາະ ມັນຜ່ານດິນເພິ່ນບັດນີ້ ເຊິ່ງວ່າເພິ່ນບໍ່ໃຫ້ສາຍໄຟຟ້າຜ່ານດິນເພິ່ນຫັ້ນນະພີ່ນ້ອງເນາະ. ເພາະວ່າສົມມຸດວ່າໂຕນີ້ເປັນດິນແບບນີ້ພີ່ນ້ອງເນາະ ເປັນດິນແບບນີ້ຫັ້ນນະ ແລ້ວບັດນີ້ຖ້າຫາກວ່າມັນມີສາຍໄຟຜ່ານມາເຄິ່ງກາງແບບນີ້ ແລະບັດນີ້ຕໍ່ໜ້າ ອະນາຄົດຕໍ່ໜ້າ ຄືສິ່ງທີ່ວ່າເຮົາເບິ່ງບໍ່ເຫັນ ເພິ່ນຢາກສ້າງຫໍສ້າງເຮືອນ ເພິ່ນຢາກປູກຕົ້ນໄມ້ໂຕນີ້ຕົ້ນໄມ້ໂຕນັ້ນຫັ້ນນະ ແລ້ວມັນຈະຂຶ້ນມາ ແລ້ວມັນຈະຂຶ້ນມາຕຳສາຍໄຟພີ່ນ້ອງເນາະ ແລ້ວເພິ່ນບໍ່ໃຫ້ຜ່ານ ເພິ່ນບໍ່ໃຫ້ຜ່ານ ເພິ່ນບອກວ່າໃຫ້ເອົາຫຼັກໃສ່ ກໍຄືແບບຊິກແຊັກໃຫ້ມັນໄປຕາມແດນແບບນີ້ຫັ້ນນະພີ່ນ້ອງເນາະ. ໝາຍຄວາມວ່າຈາກສາຍໄຟເພິ່ນຈະມາແບບນີ້ ມາແບບນີ້ ມາແບບນີ້ ມາແບບນີ້ຫັ້ນນະພີ່ນ້ອງເນາະ ແບບວ່າບໍ່ໃຫ້ມັນຜ່ານດິນຂອງເພິ່ນນະ ແບບວ່າຈະໃຫ້ມັນໄປຕາມແດນຫັ້ນນະພີ່ນ້ອງເນາະ. ເພາະວ່າຖ້າມັນຢູ່ແດນນີ້ກໍຄືເພິ່ນກະບໍ່ສາມາດເຮັດຫຍັງໄດ້ແລ້ວນະ ເພາະວ່າມັນໄປຕາມແດນແລ້ວນະພີ່ນ້ອງເນາະ. ຈຶ່ງເຮັດໃຫ້ມັນມີເສົາເຫຼັກອີກສອງຕົ້ນ ແຕ່ວ່າຂອງເອື້ອຍແພ້ວ ຄູດອຍຕໍ່ຕອນນັ້ນມັນບໍ່ມີພີ່ນ້ອງເອີຍ ແຕ່ວ່າໂຕນີ້ມັນມີ ກໍເລີຍແພງພີ່ນ້ອງເອີຍ. ກໍຄື ໂອ້ໂທ້ ເປັນຈຳນວນເງິນມະຫາສານພີ່ນ້ອງ ແພງອີ່ຫຼີ 13,500,000 ຍັງໄຄເພິ່ນຍັງຫຼຸດໃຫ້ພີ່ນ້ອງເນາະ ຍັງເຫຼືອຢູ່ 13 ລ້ານ. ເພາະວ່າຄືຖ້າວ່າບໍ່ມີຟືນບໍ່ມີໄຟພີ່ນ້ອງ ມັນລຳບາກ ກໍຄືທຸກມື້ນີ້ ທຸກມື້ນີ້ນີ້ກໍຄືນ້ອງບົວນ້ອງບີນີ້ກໍຄືຕອນຄ່ຳຕອນຄືນນີ້ ຢູ່ບໍ່ໄດ້ເລີຍພີ່ນ້ອງເນາະ. ກະນຳນ້ອງແກ້ວໄປໆມາໆ ແມ້ກະທັ່ງກໍຄືດ້ວຍຄວາມສຸມັດສຸມາເນາະ ກະຂໍໂທດຂໍອະໄພ ຖ້າວ່າມັນບໍ່ສຸພາບພີ່ນ້ອງເນາະ. ຄືນ້ອງແກ້ວນີ້ໄປເຂົ້າຫ້ອງນ້ຳ ນ້ອງບົວນ້ອງບີກະໄປເຂົ້າໃນຫ້ອງນ້ຳນຳນ້ອງແກ້ວພີ່ນ້ອງເອີຍ. ແລ້ວກະຄູດອຍກັບຜູ້ໃຫຍ່ໃຈບຸນກະລົມກັນ ກະຢາກໄດ້ ຟອກໄດໄຟນັ້ນແຫຼະ ມາໃສ່ໃຫ້ນ້ອງບົວນ້ອງບີ ເພາະວ່າເວລາຕອນຄ່ຳຕອນຄືນ ນ້ອງແກ້ວກໍໄປໄຮ່ໄປນາມາຕອນຄ່ຳຕອນຄືນ ກໍຄືແຕ່ງຄົບແຕ່ງກິນ ກໍຢ່າງໜ້ອຍມັນກໍມີໄຟຟ້າໃຊ້ຫັ້ນນະພີ່ນ້ອງເນາະ. ແຕ່ວ່າຄູດອຍໄປແລ່ນກໍຄືເກືອບຮອດ 4 ອາທິດພີ່ນ້ອງ 3 ອາທິດ 4 ອາທິດ. ກະຕອນນີ້ກະຄືທາງບໍລິສັດໄຟຟ້າເພິ່ນກະຄິດໄລ່ອອກມາເປັນທີ່ຮຽບຮ້ອຍພີ່ນ້ອງເນາະ. ເຫຼືອແຕ່ເວລາທີ່ວ່າຈະໄປຕໍ່ໃສ່ເຂົ້າບ້ານພີ່ນ້ອງເອີຍເນາະ. ເພາະວ່າພະນັກງານຢູ່ທາງບໍລິສັດໄຟຟ້າເພິ່ນກະຄ່ອນຂ້າງຢາກໜ້ອຍພີ່ນ້ອງເອີຍເນາະ ກະໜ້ອຍຄົນ. ແລ້ວກະບັດນີ້ມັນໜ້ອຍຄົນ ແລ້ວກະບັດນີ້ບວກກັບຊ່ວງຍາມນີ້ມັນເປັນຊ່ວງຍາມຝົນພີ່ນ້ອງເອີຍເນາະ ມັນເປັນຊ່ວງຍາມຝົນ ແລ້ວກະບວກກັບຖະໜົນຫົນທາງຢູ່ແຖວບ້ານເຮົາພີ່ນ້ອງເອີຍເນາະ ເປັນຖະໜົນ ມັນບໍ່ເປັນຖະໜົນລາດຢາງ ເປັນຖະໜົນດິນແດງ ເປັນຖະໜົນຊົ່ວຄາວ ເປັນຖະໜົນມັນບໍ່ມາດຕະຖານພີ່ນ້ອງເນາະ. ສະນັ້ນມັນສ່ຽງໃນການເກືອນ ໃນການແບບເພພັງແບບນີ້ເລີຍ ມັນໄດ້ເສົາໄຟແບບນີ້ນະພີ່ນ້ອງ ໂດຍສະເພາະຢູ່ທາງໄປຢູ່ດອຍພີ່ນ້ອງເອີຍເນາະ ກໍຄືມີທາງເກືອນຕະຫຼອດ ແລ້ວກະມີ ໂອ້ ພໍດີມີ FC ມີ FC ເພິ່ນໂທມາພີ່ນ້ອງເນາະ ຕ້ອງກາບຂໍໂທດອະໄພເດີເນາະ ເພາະວ່າຄູດອຍຍັງອັດຄລິບຢູ່ພີ່ນ້ອງເນາະ ເລີຍບໍ່ໄດ້ຮັບ. ກະຄື ດຽວຄູດອຍອອນສຽງມັນກ່ອນພີ່ນ້ອງ. ອອນບໍ່ໄດ້ພີ່ນ້ອງເນາະ ວາງສາຍແລ້ວ. ໂອເຄ ອອນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຂໍໂທດຂໍອະໄພພີ່ນ້ອງເອີຍເນາະ ເພາະວ່າຄູດອຍກຳລັງອັດຄລິບ ເລີຍບໍ່ໄດ້ຮັບສາຍພີ່ນ້ອງເອີຍ. ກະໂຕນີ້ກະຄືຄູດອຍໄດ້ວ່າເມື່ອກີ້ພີ່ນ້ອງເນາະ ແລ້ວກະໂດຍສະເພາະຢູ່ບົນດອຍພີ່ນ້ອງເນາະ ມີທາງກະຄື ໂອ້ໂທ້ ໂຄດລຳບາກ ເປັນຕາຝັງ ເປັນເຫວແບບນີ້ນະພີ່ນ້ອງເນາະ. ແລ້ວກະມີກົກໄມ້ໃຫຍ່ຫຼາຍ ກະມັນລົ້ມທັບສາຍຟອກສາຍໄຟແບບນີ້ ແລ້ວກະພະນັກງານທາງບໍລິສັດໄຟຟ້າເພິ່ນກະຕ້ອງຈຳເປັນໄປທາງນັ້ນກ່ອນແບບນີ້ພີ່ນ້ອງເອີຍ. ເພາະວ່າມັນຈຳເປັນ. ແລ້ວກະໂຕນີ້ກະຄືເພິ່ນບອກວ່າດຽວນີ້ຫັ້ນ ກະຄືມີເຕີໄຟຟ້າກະເອົາມາເປັນທີ່ຮຽບຮ້ອຍແລ້ວເນາະ. ກະຖ້າຫາກວ່າອ້າຍນ້ອງເພິ່ນ ແລ້ວກະມີເວລາປະມານຕອນເຊົ້າຕອນແລງ ແລ້ວກະເພິ່ນຈະໄປຕໍ່ໃຫ້ແບບນີ້ພີ່ນ້ອງເອີຍ. ຄູດອຍກະບອກວ່າຖ້າຫາກວ່າຈະໄປຕໍ່ ແລ້ວກະໃຫ້ບອກຄູດອຍລ່ວງໜ້າແດ່ ປະມານມື້ໜຶ່ງ ຄູດອຍກະຈະເຂົ້າໄປເບິ່ງວ່າຕໍ່ເປັນແບບໃດ ດີບໍ່ດີ ແບບນີ້ນະພີ່ນ້ອງເນາະ. ເພາະວ່າຖ້າຫາກວ່າທາງໄຟຟ້າເພິ່ນຕໍ່ແລ້ວ ແລ້ວກະຖ້າຫາກວ່າມັນມີຜິດພາດ ແລ້ວກະເຮົາຈະໃຫ້ເພິ່ນມາເບິ່ງນີ້ ມັນຈະຍາກນະພີ່ນ້ອງເນາະ ມັນຈະດົນນະ. ແລ້ວກະເພິ່ນກະໜ້າຈະບໍ່ຢາກມາແບບນີ້ນະພີ່ນ້ອງ. ຖ້າຫາກວ່າເພິ່ນຕໍ່ ແລ້ວກະຖ້າຫາກວ່າຄູດອຍໄປເບິ່ງດ້ວຍຕົນເອງ ບ່ອນໃດມັນບໍ່ຄັກບໍ່ແນ່ ບ່ອນໃດມັນບໍ່ໂອເຄ ແລ້ວກະຈະບອກໃຫ້ເພິ່ນແປງເລີຍ ມັນງ່າຍດີພີ່ນ້ອງເອີຍເນາະ. ແລ້ວກະມັນກະຈະແລ້ວເລີຍນະ ບໍ່ຈຳເປັນແບບວ່າຕໍ່ແລ້ວ ແລ້ວກະເຮົາມາກວດເບິ່ງຕາມຫຼັງ ແລ້ວກະເບິ່ງມັນບໍ່ດີບ່ອນໃດ ແລ້ວກະຈຶ່ງບອກເພິ່ນມາແປງຫັ້ນນະ ມັນຍາກແບບນັ້ນນະ. ເພິ່ນກະໜ້າຈະບໍ່ມີເວລາ ຊ່ວງນີ້ມັນເປັນຊ່ວງໜ້າຝົນຕື່ມຫັ້ນນະ ເພາະວ່າສາຍໄຟຊ່ວງໜ້າຝົນນີ້ກະຄື ໄຟຟ້ານີ້ມັນຈະເພຫຼາຍບ່ອນພີ່ນ້ອງເອີຍ ເນື່ອງຈາກຄືຄູດອຍໄດ້ວ່າເມື່ອກີ້ຫັ້ນແຫຼະ ມີຕົ້ນໄມ້ ມີເອື້ອຍລົ້ມທັບແບບນີ້ຫັ້ນນະເນາະ. ກະຖ້າຫາກວ່າຕໍ່ແລ້ວກະ ນ້ອງບົວນ້ອງບີກະຈະບໍ່ຢ້ານ ກະຈະສະດວກຫຼາຍຂຶ້ນຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າຕອນນີ້ກະຄື ນ້ອງບົວນ້ອງບີກັບນ້ອງແກ້ວກະຢູ່ເຮືອນຫັ້ນແຫຼະ ກະຍັງຢູ່ແບບບໍ່ມີໄຟເທື່ອພີ່ນ້ອງເອີຍເນາະ. ເພາະວ່າຄູດອຍກະບອກວ່າໃຫ້ນ້ອງເພິ່ນອົດທົນແດ່ນະ ເພາະວ່າເຮົາບໍ່ຢາກໄປຊື້ໄຟໂຊລາເຊວມາ ແລ້ວກະໄຟຟ້າມາ ແລ້ວກະໄຟໂຊລາເຊວມັນຈະບໍ່ໄດ້ໃຊ້ພີ່ນ້ອງ ແລ້ວກະເຮົາກໍຈະ ຈະເສຍງົບໂຕນີ້ລ້າໆນະພີ່ນ້ອງເນາະ ເພາະວ່າມັນມີແຕ່ອາທິດໜຶ່ງ ສອງອາທິດ ສາມອາທິດແບບນີ້ນະ ກະໃຫ້ເພິ່ນອົດທົນໄວ້ກ່ອນເນາະ ອົດທົນໜ້ອຍໜຶ່ງ ເພາະວ່າອີກບໍ່ດົນເພິ່ນກະຊິມາຕໍ່ໃຫ້ແລ້ວນະພີ່ນ້ອງ. ເພາະວ່າໂຕນີ້ນີ້ເຮົາກະຈະຕໍ່ຕັ້ງແຕ່ດົນແລ້ວແຫຼະພີ່ນ້ອງເອີຍ ຕັ້ງແຕ່ເຮົາຂຶ້ນບ້ານໃໝ່ຂອງນ້ອງແກ້ວຫັ້ນແຫຼະ ຂອງນ້ອງບົວ ຂອງນ້ອງບີຫັ້ນແຫຼະພີ່ນ້ອງເນາະ. ແຕ່ວ່າມັນຕິດຢູ່ທີ່ນ້ອງແກ້ວບໍ່ມີປຶ້ມສຳມະໂນຄົວ ເພາະວ່າປຶ້ມສຳມະໂນຄົວກໍຄືເພິ່ນໄດ້ເກັບໄປ ທາງພາກສ່ວນທີ່ກ່ຽວຂ້ອງກໍຄືເພິ່ນໄດ້ເກັບໄປ ເພື່ອທີ່ວ່າຈະໄປແປງໃໝ່ພີ່ນ້ອງເອີຍເນາະ. ແລ້ວຈົນເພິ່ນແປງແລ້ວເນາະ ແລ້ວກໍຄູດອຍຈຶ່ງໄປແລ່ນເອກະສານ ເພື່ອທີ່ວ່າຈະຕໍ່ໄຟເຂົ້າເຮືອນຂອງນ້ອງບົວນ້ອງບີ. ຕອນນີ້ກໍມີແຕ່ລໍຖ້າໃຫ້ກັບຊ່າງໄຟຟ້າເພິ່ນມາຕໍ່ໃຫ້ພີ່ນ້ອງເອີຍເນາະ. ກະຈະປະມານນີ້ພີ່ນ້ອງ ສຳລັບຄລິບນີ້ເນາະ. ກະຄືໃນຄລິບນີ້ນີ້ ຄູດອຍຢາກຈະມາບອກກັບຜູ້ໃຫຍ່ໃຈບຸນພີ່ນ້ອງເນາະ ກະຄືເລື່ອງຕໍ່ໄຟຟ້າໃຫ້ກັບນ້ອງບົວນ້ອງບີພີ່ນ້ອງເອີຍ. ກະຕອນນີ້ກະຄືທຸກສິ່ງທຸກຢ່າງກະເລີ່ມໂອເຄເປັນທີ່ຮຽບຮ້ອຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນພີ່ນ້ອງເອີຍເນາະ. ສຸດທ້າຍຄູດອຍກະຂໍອວຍໄຊໃຫ້ພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ແລ້ວກະຜູ້ໃຫຍ່ໃຈບຸນເພິ່ນທີ່ວ່າອອກເງິນອອກຄຳໃນການສ້າງບ້ານໃຫ້ກັບນ້ອງບົວນ້ອງບີ ແລ້ວກະຕໍ່ໄຟຟ້າໃຫ້ກັບນ້ອງບົວນ້ອງບີເນາະ ກະຂໍໃຫ້ເພິ່ນກັບຄອບຄົວເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາ. ສິ່ງທີ່ສຳຄັນກະຂໍໃຫ້ອາຍຸຍືນຍາວ ຢູ່ຮອດເປັນ 100 ປີ ເປັນ 1000 ປີເນາະ. ສາທຸພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສະບາຍດີ.